ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກຄ່ຳປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກຄ່ຳປະຈຳວັນເສົາ ວັນທີ 19 ເມສາ 2025 ພົບກັບໂຄສົກ ພັດງາ ສຸທິພົງ. ເຈົ້າ, ພ້ອມດ້ວຍຂ້າພະເຈົ້າ ອານຸມາ ລັດທິດາ ແລະ ລ່າມພາສາມື ເສັງຢ່າງ ເຢະຢ່າງ ພ້ອມດ້ວຍຕິ່ງຫຼິງ ຈັນທະວົງໄຊ. ທຳອິດນີ້ມາເລີ່ມທີ່ຂ່າວທ້ອງຖິ່ນ. ເມືອງໃໝ່ ແຂວງຜົ້ງສາລີ ຈັດພິທີປາຖະກະຖາ 5 ວັນປະຫວັດສາດທີ່ສຳຄັນຂອງພັກຂອງຊາດ. ການກຳເນີດ, ການເຕີບໃຫຍ່ຂະຫຍາຍຕົວ, ປະຫວັດຄວາມເປັນມາ ແລະ ການປະກອບສ່ວນຢ່າງຕັ້ງໜ້າອັນສຳຄັນເຂົ້າໃນພາລະກິດຕໍ່ສູ້ປະຕິວັດ, ຕໍ່ສູ້ຕ້ານການຮຸກຮານຂອງພວກສັດຕູ, ບໍ່ຍອມຈຳນົນຕໍ່ສັດຕູ ແລະ ພ້ອມທັງຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາປະເທດຊາດ. ຈາກນັ້ນໄດ້ຮັບຟັງມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງຜົ້ງສາລີຄົບຮອບ 62 ປີ. ໃນໂອກາດນີ້, ທ່ານ ບຸນ ສູນວິເລີດ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ. ວັນທີ 5 ເມສາ ປີ 1961 ແມ່ນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບປະຊາຊົນ, ເປັນປະຫວັດສາດອັນສຳຄັນຂອງພັກຂອງຊາດ, ຂອງກຳລັງປ້ອງກັນຄວາມສະຫງົບ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ, ເຊິ່ງໃນປີນີ້ເປັນປີຄົບຮອບ 64 ປີ ແຫ່ງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບປະຊາຊົນ, ແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດ ແລະ ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດທີ່ຕ້ານຈັກກະພັດຜູ້ຮຸກຮານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ. ເມືອງພຽງ ແຂວງໄຊຍະບູລີ ຈັດພິທີເຜີຍແຜ່ຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການກວດກາແຮ່ຄຳຕົກຂ້ອນຫີນຊາຍຕາມສາຍນ້ຳ. ພິທີໄດ້ເຜີຍແຜ່ເຊື່ອມຊຶມຄຳສັ່ງຂອງທ່ານນາຍົກລັດຖະມົນຕີ ວ່າດ້ວຍການຕິດຕາມ ແລະ ການແກ້ໄຂບັນຫາແຮ່ຄຳຕົກຂ້ອນຫີນ ແລະ ຊາຍຕາມສາຍນ້ຳຫ້ວຍຮ່ອງ ແລະ ການຄຸ້ມຄອງການຂຸດຄົ້ນແຮ່ທາດຕ່າງໆໃນຂອບເຂດທົ່ວປະເທດ. ໂດຍບາງຕອນຂອງເນື້ອໃນຄຳສັ່ງດັ່ງກ່າວ ແມ່ນໃຫ້ຍຸຕິຖາວອນການອອກອະນຸຍາດການຂຸດຄົ້ນແຮ່ຄຳຕົກຂ້ອນທຸກຮູບແບບໃນຂອບເຂດທົ່ວປະເທດ, ໃຫ້ເລັ່ງການຫັນໂຄງການການທົດລອງໄປສູ່ກົນໄກປົກກະຕິ ໃຫ້ສອດຄ່ອງກັບກົດໝາຍກຳນົດ, ສືບຕໍ່ໂຈະການພິຈາລະນາອະນຸມັດໂຄງການແຮ່ທາດໃໝ່ສຳລັບແຮ່ໂລຫະທາດ ແລະ ມາດຕະການຈັດຕັ້ງປະຕິບັດ ເພື່ອເຮັດໃຫ້ການນຳທຸກຂັ້ນ, ພະນັກງານທຸກພາກສ່ວນ ຕະຫຼອດຮອດປະຊາຊົນບັນດາເຜົ່າ ຮັບຮູ້ເຂົ້າໃຈການເພີ່ມທະວີວຽກງານຄຸ້ມຄອງກວດກາ ແລະ ການແກ້ໄຂບັນຫາການພັດທະນາແຮ່ທາດຕ່າງໆ, ລວມທັງແຮ່ຄຳຕົກຂ້ອນ, ການດູດຫີນ, ແຮ່ ແລະ ຊາຍໃນຂອບເຂດທົ່ວປະເທດ ໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການຕ່າງໆທີ່ກຳນົດອອກໃນແຕ່ລະໄລຍະ. ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງຫຼວງນ້ຳທາ ຈັດກອງປະຊຸມປຶກສາຫາລືວ່າດ້ວຍການຄຸ້ມຄອງເດີ່ນກິລາໃນຮົ່ມ ແລະ ສວນສາທາລະນະ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 281 ວ່າດ້ວຍການແຕ່ງຕັ້ງຄະນະຊີ້ນຳ ແລະ ກອງເລຂາຄຸ້ມຄອງສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງຫຼວງນ້ຳທາ ແລະ ຂໍ້ຕົກລົງຂອງທ່ານເຈົ້າແຂວງ ສະບັບເລກທີ 281 ວ່າດ້ວຍການມອບສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງ ໃຫ້ພະແນກຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວແຂວງ ເປັນຜູ້ຮັບຜິດຊອບໃນການຄຸ້ມຄອງນຳໃຊ້ ແລະ ບຳລຸງຮັກສາ. ໃນກອງປະຊຸມໄດ້ພ້ອມກັນປຶກສາຫາລືກັນລະຫວ່າງພາກລັດ ແລະ ບໍລິສັດອຳພານິດ ເປັນຜູ້ເຊົ່າສວນສາທາລະນະ ແລະ ເດີ່ນກິລາໃນຮົ່ມຂອງແຂວງ ເພື່ອພ້ອມກັນຊອກຫາວິທີແກ້ໄຂໃນຕໍ່ໜ້າ ໃນການບໍລິຫານກົນໄກການຄຸ້ມຄອງສວນສາທາລະນະ ແລະ ເດີ່ນກິລາໃນຮົ່ມ, ການປະສານງານກິດຈະກຳທີ່ຈະຈັດຂຶ້ນໃນສວນສາທາລະນະ, ການແຕ່ງຕັ້ງຄະນະຮັບຜິດຊອບ, ການກຳນົດພາລະບົດບາດໃນການຄຸ້ມຄອງໃນແຕ່ລະຂະແໜງການ ເພື່ອພ້ອມກັນເປັນເຈົ້າການໃນການປົກປັກຮັກສາ ແລະ ນຳໃຊ້ສວນສາທາລະນະ ແລະ ເດີ່ນກິລາໃນຮົ່ມ. ໄປຕິດຕາມເບິ່ງຂ່າວທາງແຂວງຊຽງຂວາງ, ໂດຍທາງພະແນກອຸດສາຫະກຳ ແລະ ການຄ້າແຂວງຊຽງຂວາງ ໄດ້ມີພິທີຈູດທຳລາຍສິນຄ້າໝົດອາຍຸ ແລະ ນຳເຂົ້າທີ່ບໍ່ຖືກຕ້ອງຕາມກົດໝາຍ. ໃນພິທີ, ຕາງໜ້າພະແນກອຸດສາຫະກຳ ແລະ ການຄ້າແຂວງໄດ້ລາຍງານກ່ຽວກັບການເຄື່ອນໄຫວກວດກາສິນຄ້າທີ່ລະເມີດລະບຽບກົດໝາຍສິນຄ້າຢູ່ແຂວງຊຽງຂວາງ ສາມາດຮິບສິນຄ້າໄດ້ຄື ສິນຄ້າໝົດອາຍຸ ແລະ ເສື່ອມຄຸນນະພາບມີຈຳນວນ 23 ລາຍການ, ສິນຄ້ານອກລະບົບມີສອງລາຍການ, ໃນນັ້ນປະກອບມີ ເບຍບີບີໂກ ຈຳນວນ 134 ແກັດ, ຢາສູບຈຳນວນ 30 ຊອງ, ລວມມູນຄ່າທັງໝົດ 38 ລ້ານກວ່າກີບ. ພ້ອມດຽວກັນ, ສິນຄ້າບາງປະເພດຍັງໄດ້ໄປທຳລາຍຢູ່ທີ່ສະໜາມຖິ້ມຂີ້ເຫຍື້ອບ້ານມ່ວງພາ ເມືອງແປກ ແຂວງຊຽງຂວາງ. ທັງນີ້ກໍເພື່ອເປັນການສະກັດກັ້ນຕໍ່ຜູ້ລະເມີດໃນການຈຳໜ່າຍສິນຄ້າທີ່ບໍ່ຖືກຕ້ອງ, ສິນຄ້າໝົດອາຍຸ ແລະ ສິນຄ້າເສື່ອມຄຸນນະພາບ, ພ້ອມທັງແນໃສ່ຮັບປະກັນໃຫ້ແກ່ຜູ້ບໍລິໂພກສິນຄ້າທີ່ມີຄຸນນະພາບ. ມາຕໍ່ທີ່ຂ່າວກອງປະຊຸມແລກປ່ຽນບົດຮຽນວຽກງານຂະແໜງພາຍໃນ ລະຫວ່າງພະແນກພາຍໃນແຂວງເຊກອງ ແລະ ແຂວງອຸດົມໄຊ. ເຊກອງມີພະນັກງານໃນຂະແໜງພາຍໃນທັງໝົດ 79 ຄົນ, ຍິງ 21 ຄົນ. ໃນນີ້ຂັ້ນແຂວງມີ 33 ຄົນ, ຍິງ 11 ຄົນ, ໄດ້ເຄື່ອນໄຫວວຽກງານມີຜົນສຳເລັດຫຼາຍດ້ານທີ່ໜ້າເພິ່ງພໍໃຈ ເປັນຕົ້ນ ວຽກຄຸ້ມຄອງລັດຖະກອນທົ່ວແຂວງ ມີລັດຖະກອນ 4,645 ຄົນ, ຍິງ 2,004 ຄົນ, ໃນນັ້ນພະນັກງານຂັ້ນແຂວງ 1,631 ຄົນ, ຍິງ 688 ຄົນ, ສຳເລັດການອອກບັດ ແລະ ມອບບັດລັດຖະກອນໄລຍະທີ 1 ຈຳນວນ 934 ຄົນ, ບັນຈຸລັດຖະກອນໃໝ່ສາຍຕັ້ງ ແລະ ສາຍຂວາງ ຕາມການແບ່ງປັນຕົວເລກຂອງກະຊວງພາຍໃນໃນປີ 2024 ມີທັງໝົດ 25 ຕົວເລກ, ຂັ້ນແຂວງ ເຈັດຕົວເລກ, ຂັ້ນເມືອງ 18 ຕົວເລກ. ປະຕິບັດວິໄນພະນັກງານລັດຖະກອນທີ່ກະທຳຜິດຕໍ່ກົດໝາຍລັດຖະກອນ ຈຳນວນ 17 ຄົນ, ຍິງໜຶ່ງຄົນ, ຍົກຍ້າຍພາຍໃນ ແລະ ຕ່າງແຂວງ 15 ຄົນ, ຍິງສີ່ຄົນ. ວຽກງານຄຸ້ມຄອງເອກະສານແຂ່ງຂັນ ແລະ ຍ້ອງຍໍອັນພົ້ນເດັ່ນໃນປີ 2024 ນີ້, ແຂວງເຊກອງໄດ້ປະຕິບັດການຍ້ອງຍໍປະເພດຕ່າງໆ ໃນວັນສະເຫຼີມສະຫຼອງວັນສ້າງຕັ້ງແຂວງຄົບຮອບ 40 ປີ ໃຫ້ທຸກພາກສ່ວນໃນສັງຄົມທີ່ປະກອບສ່ວນພັດທະນາແຂວງເຊກອງ ຄື ປະດັບຫຼຽນໄຊແຮງງານຊັ້ນໜຶ່ງໃຫ້ແຂວງເຊກອງໜຶ່ງໜ່ວຍ, ຫຼຽນໄຊພັດທະນາຊັ້ນສາມຜູ້ປະກອບການສີ່ໜ່ວຍ, ຫຼຽນກ້າພັດທະນາເຈັດໜ່ວຍ, ໃບຍ້ອງຍໍຂັ້ນແຂວງໃຫ້ກົມກອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ບໍລິສັດ, ຜູ້ປະກອບການ 4,680 ໃບ, ໃບຊົມເຊີຍຂັ້ນແຂວງ 3,290 ໃບ, ໃບກຽດຕິຄຸນ 15 ໃບ. ວຽກງານຄຸ້ມຄອງພົນລະເມືອງ, ຊົນເຜົ່າ ແລະ ສາສະໜາ ໄດ້ເປີດຂະບວນການຈົດທະບຽນການເກີດຜ່ານລະບົບຄຸ້ມຄອງພົນລະເມືອງເອເລັກໂຕນິກຢູ່ 15 ບ້ານຂອງເມືອງລະມາມ, ຈົດທະບຽນຢັ້ງຢືນການເກີດໄດ້ 4,817 ຄົນ, ຈົດທະບຽນການແຕ່ງດອງໃຫ້ພົນລະເມືອງລາວດ້ວຍກັນ 26 ຄູ່, ພົນລະເມືອງລາວກັບຄົນຕ່າງປະເທດໜຶ່ງຄູ່, ຈົດທະບຽນການຢ່າຮ້າງດ້ວຍຄວາມສະໝັກໃຈ 19 ຄູ່, ປ່ຽນຊື່ 16 ຄົນ, ຍິງແປດຄົນ, ປ່ຽນນາມສະກຸນ 12 ຄົນ, ຍິງຫ້າຄົນ, ຈົດທະບຽນຢັ້ງຢືນເສຍຊີວິດ 119 ຄົນ, ຍິງ 72 ຄົນ. ຈາກນັ້ນທີ່ປະຊຸມໄດ້ມີການປະກອບຄຳຄິດຄຳເຫັນ ເພື່ອເປັນການແລກປ່ຽນຖອດຖອນບົດຮຽນ ເພື່ອແນໃສ່ເຮັດໃຫ້ວຽກງານຂະແໜງການພາຍໃນສອງແຂວງ ເຊກອງ ອຸດົມໄຊ ໃຫ້ມີບາດກ້າວໃໝ່ ແລະ ມີການພັດທະນາໄປໃນທ່າດີຂຶ້ນ, ທັງຮັບປະກັນການປະຕິບັດວຽກງານມີປະສິດທິຜົນສູງຂຶ້ນກວ່າເກົ່າ. ໃນໄລຍະຂອງການສະເຫຼີມສະຫຼອງການສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວ ພ.ສ. 2568 ນັບຕັ້ງແຕ່ວັນທີ 11 ຈົນເຖິງວັນທີ 16 ເມສາ 2025 ນີ້ ມີຄົນເຈັບສຸກເສີນເຂົ້າມາປິ່ນປົວຢູ່ໂຮງໝໍມິດຕະພາບ ມີທັງໝົດແມ່ນ 889 ກໍລະນີ, ໃນນີ້ກະທົບລວມມີ 463 ກໍລະນີ ແລະ ອຸບັດຕິເຫດຕາມທ້ອງຖະໜົນ 331 ກໍລະນີ, ເສຍຊີວິດກ່ອນມາຮອດໂຮງໝໍມີສອງກໍລະນີ. ຈາກຂໍ້ມູນຄືດັ່ງກ່າວນີ້ ໄດ້ຊີ້ໃຫ້ເຫັນວ່າ ອຸບັດຕິເຫດຍັງເປັນອີກໜຶ່ງໃນສາເຫດທີ່ກໍ່ໃຫ້ເກີດມີຄວາມເສຍຫາຍທາງດ້ານຊັບສິນ ແລະ ຊີວິດ. ຕາມການໃຫ້ຂໍ້ມູນຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ຂອງ ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ໂດຍໃຫ້ຮູ້ວ່ານັບແຕ່ວັນທີ 11 ຫາ 17 ເມສາ 2025 ເຊິ່ງເປັນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ໂຮງໝໍມິດຕະພາບໄດ້ຮັບຄົນເຈັບສຸກເສີນເຂົ້າມາປິ່ນປົວທັງໝົດ 889 ກໍລະນີ, ໃນນີ້ມີກໍລະນີກະທົບຫົວ 463 ກໍລະນີ ແລະ ຄົນເຈັບທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນ 331 ກໍລະນີ, ຍິງ 77 ກໍລະນີ, ເຂົ້ານອນ 66 ກໍລະນີ, ເຂົ້າຫ້ອງ ICU ຫົກກໍລະນີ, ເສຍຊີວິດກ່ອນຮອດໂຮງໝໍສອງກໍລະນີ. ນອກນັ້ນກໍຍັງມີຄົນເຈັບທີ່ໃຊ້ສານເບື່ອເມົາ 27 ກໍລະນີ, ໂດຍໄດ້ນອນຫ້ອງ ICU ສີ່ກໍລະນີ. ລວມທັງໝົດ 331 ນີ້ ໄດ້ສົ່ງເຂົ້ານອນໂຮງໝໍມີຈຳນວນ 66 ກໍລະນີ, ໃນນັ້ນ ຫົກກໍລະນີແມ່ນຄົນເຈັບ ກໍລະນີທີ່ວ່າແມ່ນຄົນເຈັບໜັກ ເຖິງຂັ້ນໄດ້ເຂົ້າຫ້ອງ ICU, ແຕ່ວ່າກະລາຍງານທີ່ຜ່ານມາແມ່ນມີກໍລະນີເສຍຊີວິດສອງກໍລະນີທີ່ໄດ້ເຂົ້າມາສຸກເສີນເຮົານີ້, ແຕ່ວ່າແມ່ນເສຍຊີວິດມາຈາກທາງນອກ, ເຂົ້າມາກະແມ່ນວ່າຄົນເຈັບແມ່ນໜັກ ແລະກະອາການຊີວິດບໍ່ມີແລ້ວເນາະ, ຖືວ່າໃຫ້ການເຊີດຊູຫຍັງກະບໍ່ໄດ້ແລ້ວ ເພາະວ່າຄົນເຈັບເສຍຊີວິດມາແຕ່ທາງພາກສ່ວນນອກ ແລະ ນອກຈາກນັ້ນກໍແມ່ນມີຈຳນວນ 27 ກໍລະນີທີ່ວ່າໄດ້ແມ່ນກຸ່ມໄວລຸ້ນເນາະ, ກຸ່ມຊາວໜຸ່ມທີ່ໄດ້ໃຊ້ສິ່ງມຶນເມົາປະສົມກັບບັນດາສານເສບຕິດອື່ນໆ ເປັນຕົ້ນກໍແມ່ນພວກໂກລາເຊນບໍ ຫຼືວ່ານ້ຳກະທ່ອມ. ອັນນີ້ແມ່ນພວກເຮົາກໍມີຂໍ້ມູນ ມີສະຖິຕິ ມີຕົວເລກ ມີ 27 ກໍລະນີໄລຍະ 6 ວັນທີ່ຜ່ານມານັ້ນເນາະ. ສະນັ້ນແລ້ວ ແຕ່ວ່າກະບໍ່ມີຄົນເຈັບໜັກເນາະ ທີ່ວ່ານຳໃຊ້ນ້ຳກະທ່ອມ ຫຼືວ່າໃຊ້ສານເສບຕິດຫັ້ນ ກະເຊີດຊູອາການໃນເບື້ອງຕົ້ນ ແລ້ວກໍກັບບ້ານໝົດທຸກກໍລະນີ. ຊັ້ນໃນໄລຍະທີ່ຜ່ານມາ ກໍແມ່ນມີຕົວເລກ ມີການບໍລິການທີ່ໄດ້ເຂົ້ານອນ ກໍແມ່ນຖືວ່າຍັງຢູ່ໃນອາການທີ່ຄົງທີ່ຢູ່ ແລ້ວກໍບໍ່ມີຄົນເຈັບທີ່ວ່າເສຍຊີວິດຢູ່ພາຍໃນໂຮງໝໍ ທີ່ໄລຍະມາຮອດໂຮງໝໍ, ມີແຕ່ສອງກໍລະນີທີ່ວ່າເສຍຊີວິດກ່ອນມາຮອດໂຮງໝໍ. ສຳລັບສະຖິຕິຄົນເຈັບໃນວັນທີ 11 ຫາ 16 ເມສາ 2025 ຫຼື ໄລຍະ 7 ວັນອັນຕະລາຍ ສາມາດສັງລວມໄດ້ຄື ວັນທີ 11 ເມສາ ມີຄົນເຈັບມາປິ່ນປົວທັງໝົດ 129 ກໍລະນີ, ກະທົບລວມ 67 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 60 ກໍລະນີ, ຍິງ 12 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ. ວັນທີ 12 ເມສາ ມີຄົນເຂົ້າມາກວດທັງໝົດ 136 ກໍລະນີ, ກະທົບລວມ 66 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 50 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ເຂົ້ານອນຫ້ອງ ICU ສອງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ. ວັນທີ 13 ເມສາ ມີຄົນເຈັບມາກວດທັງໝົດ 148 ກໍລະນີ, ກະທົບລວມ 70 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 47 ກໍລະນີ, ຍິງເກົ້າກໍລະນີ, ເຂົ້ານອນໂຮງໝໍ 11 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ໃຊ້ສານເບື່ອເມົາ 10 ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 14 ເມສາ ມີຄົນມາກວດທັງໝົດ 160 ກໍລະນີ, ກະທົບລວມ 86 ກໍລະນີ, ເກີດຈາກອຸບັດຕິເຫດເທິງທ້ອງຖະໜົນ 57 ກໍລະນີ, ຍິງ 16 ກໍລະນີ, ເຂົ້ານອນໂຮງໝໍເຈັດກໍລະນີ, ໂດຍນອນຫ້ອງ ICU ມີ 11 ກໍລະນີ, ໃຊ້ສານເບື່ອເມົາເຈັດກໍລະນີ. ໃນການໃຊ້ສານເບື່ອເມົານີ້ໄດ້ນອນຫ້ອງ ICU ມີສອງກໍລະນີ. ວັນທີ 15 ເມສາ ມີຄົນເຈັບມາກວດທັງໝົດ 177 ກໍລະນີ, ກະທົບລວມ 105 ກໍລະນີ, ອຸບັດຕິເຫດເທິງທ້ອງຖະໜົນ 65 ກໍລະນີ, ຍິງ 20 ກໍລະນີ, ເຂົ້ານອນໂຮງໝໍ 17 ກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດກ່ອນມາຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາສີ່ກໍລະນີ, ນອນ ICU ສອງກໍລະນີ. ໃນວັນທີ 16 ເມສາ ມີຄົນເຈັບມາກວດທັງໝົດ 139 ກໍລະນີ, ກະທົບລວມ 69 ກໍລະນີ, ເກີດຈາກອຸບັດຕິເຫດທາງທ້ອງຖະໜົນ 52 ກໍລະນີ, ຍິງ 10 ກໍລະນີ, ເຂົ້ານອນໂຮງໝໍເກົ້າກໍລະນີ, ນອນຫ້ອງ ICU ໜຶ່ງກໍລະນີ, ເສຍຊີວິດມາກ່ອນຮອດໂຮງໝໍໜຶ່ງກໍລະນີ, ໃຊ້ສານເບື່ອເມົາມີສອງກໍລະນີ, ໃນນີ້ນອນຫ້ອງ ICU ໜຶ່ງກໍລະນີ. ສ່ວນໂຮງໝໍມະໂຫສົດ ນັບແຕ່ວັນທີ 10 ເຖິງ 16 ເມສາ 2025 ພະແນກສຸກເສີນໄດ້ຮັບຄົນເຈັບເຂົ້າມາປິ່ນປົວຫຼາຍກວ່າ 1,200 ຄົນ. ໃນນີ້ມີຄົນເຈັບທີ່ເຂົ້າຮັບການປິ່ນປົວທີ່ເກີດຈາກອຸບັດຕິເຫດເທິງທ້ອງຖະໜົນມີຫຼາຍກວ່າ 120 ກໍລະນີ, ຖ້າທຽບໃສ່ປີ 2024 ແມ່ນເພີ່ມຂຶ້ນ 20 ສ່ວນຮ້ອຍ ແລະ ສາເຫດຫຼັກໆຂອງການເກີດອຸບັດຕິເຫດຍັງມາຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍວດຍານພາຫະນະ. ຈາກການລົງຕິດຕາມເກັບກຳຂໍ້ມູນຂອງທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 17 ເມສາ 2025 ດຣ ແສງທະວີ ໄຊທອງປານ ຮອງຫົວໜ້າພະແນກສຸກເສີນໂຮງໝໍມະໂຫສົດ ໄດ້ໃຫ້ຮູ້ວ່າ ເພື່ອເປັນການເຝົ້າລະວັງໃນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ, ພະແນກສຸກເສີນແມ່ນໄດ້ຈັດພຽນແພດໝໍປະມານ 10 ກວ່າຄົນປະຈຳການຕະຫຼອດ 24 ຊົ່ວໂມງ ເພື່ອໃຫ້ການບໍລິການແກ່ຄົນເຈັບ. ໃນເຈັດວັນອັນຕະລາຍ ມັນຈະແມ່ນ ຄືພວກກະທົບຊີ້ນະເນາະ, ພວກກະທົບ ຍົກຕົວຢ່າງວ່າ ອຸບັດຕິເຫດທ້ອງຖະໜົນບໍ່ຊີ້ນະເນາະ ຫຼືວ່າອັນອື່ນໆ ອາລະວາດຕີກັນບໍ່ໃນຊ່ວງສົງການນັ້ນນະເນາະ. ເຮົາຈະເກັບກຳສະຖິຕິໄດ້ລະແມ່ນ 121 ຄົນເນາະ, ໃນນັ້ນຈະມີແມ່ຍິງຢູ່ 52 ຄົນ. ໂດຍສ່ວນໃຫຍ່ແລ້ວກຸ່ມອາຍຸທີ່ວ່າເຂົ້າມາໃຊ້ບໍລິການ ກ່ຽວກັບອຸບັດຕິເຫດຫັ້ນ ຈະແມ່ນກຸ່ມອາຍຸໃນລະຫວ່າງ 25 ຫາ 45 ປີເນາະ. ນັບແຕ່ວັນທີ 10 ຫາ 16 ເມສາ, ຄົນເຈັບທີ່ເຂົ້າມາປິ່ນປົວໃນພະແນກສຸກເສີນມີທັງໝົດ 1,200 ກວ່າຄົນ. ໃນນີ້ຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນມີທັງໝົດ 121 ຄົນ, ເປັນຍິງ 52 ຄົນ, ສ່ວນໃຫຍ່ມີອາຍຸແຕ່ 25 ຫາ 45 ປີ. ສາເຫດຫຼັກໆແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ. ຈາກອັດຕາສ່ວນຮັບຄົນເຈັບທີ່ເກີດຈາກອຸບັດຕິເຫດເມື່ອທຽບກັບປີ 2024, ປີ 2025 ພະແນກສຸກເສີນໂຮງໝໍມະໂຫສົດຮັບຄົນເຈັບທີ່ເກີດຈາກອຸບັດຕິເຫດທາງທ້ອງຖະໜົນເພີ່ມຂຶ້ນ 20 ສ່ວນຮ້ອຍ. ເຈົ້າ ປີກາຍນີ້ນ້ອຍຢູ່ ແຕ່ວ່າມີເຄສທີ່ວ່າໜັກເນາະ ສາມເຄສ ຈົນໄດ້ຜ່າຕັດແບບກະທົບສະໝອງເລີຍເນາະ ແລ້ວກໍມີຂາຫັກເນາະ ເຮົາກໍໄດ້ສົ່ງໄປໂຮງໝໍມິດຕະພາບ. ແຕ່ສຳລັບປີນີ້ແມ່ນບໍ່ມີເນາະ ມີຕັ້ງແຕ່ບາດແຜທຳມະດາ ເລີ້ນທຳມະດາຊື່ເນາະ. ເຮົາມາສັງເກດເບິ່ງວ່າໂດຍທົ່ວໄປແລ້ວລະ ອຸບັດຕິເຫດທ້ອງຖະໜົນນີ້ ມັນຮູ້ສຶກວ່າມັນກ່ຽວຂ້ອງກັນກັບການດື່ມເນາະ ການດື່ມ ແລ້ວກະຂັບລົດ ໂດຍສະເພາະແມ່ນລົດຈັກເຮົານີ້ແຫຼະເນາະ ລົດຈັກເຮົາ ກໍຈະວ່າເປັນປະມານ 90 ເປີເຊັນໝົດເລີຍເນາະ ສະຖິຕິນີ້ເນາະ ທີ່ວ່າພົວພັນລະຫວ່າງອຸບັດຕິເຫດກັບການດື່ມນີ້ນະເນາະ. ດຣ ແສງທະວີ ໄຊທອງປານ ຍັງໃຫ້ຮູ້ຕື່ມອີກວ່າ ການດື່ມສິ່ງມຶນເມົາແລ້ວຂັບຂີ່ຍານພາຫະນະ ຍັງເປັນສາເຫດສຳຄັນທີ່ກໍ່ໃຫ້ເກີດອຸບັດຕິເຫດ, ສົ່ງຜົນໃຫ້ເກີດຄວາມເສຍຫາຍທາງຊີວິດ ກໍຄືຊັບສິນ. ສະນັ້ນ, ການປະຕິບັດກົດລະບຽບຈະລາຈອນ, ປະຕິບັດຕາມແຈ້ງການ ແລະ ຄຳແນະນຳ ຍັງເປັນມາດຕະການສຳຄັນທີ່ຈະຊ່ວຍຫຼຸດຜ່ອນການບາດເຈັບທີ່ເກີດຈາກອຸບັດຕິເຫດ. ອີງຕາມຂໍ້ມູນຈາກສະຖາບັນເລືອດແຫ່ງຊາດ, ປັດຈຸບັນນີ້ໂຮງໝໍແຫ່ງຕ່າງໆ ຍັງຄົງຕ້ອງການເລືອດທີ່ໄປສະໜອງໃຫ້ແກ່ຄົນເຈັບທີ່ມາປິ່ນປົວຢູ່ໂຮງໝໍແຫ່ງຕ່າງໆນີ້ ຍັງມີຄວາມຕ້ອງການທີ່ນັບມື້ນັບສູງຂຶ້ນ. ແຕ່ວ່າມາເບິ່ງແລ້ວ ການບໍລິຈາກເລືອດໃຫ້ແກ່ສັງຄົມນີ້ ໃນມື້ໜຶ່ງ ໂດຍສະເລ່ຍແລ້ວແມ່ນສາມາດຕອບສະໜອງໄດ້ພຽງແຕ່ 50 ສ່ວນຮ້ອຍເທົ່ານັ້ນ. ດຣ ຈັນທະລາ ສຸກສາຄອນ ຫົວໜ້າສະຖາບັນເລືອດແຫ່ງຊາດ ອົງການກາແດງແຫ່ງຊາດລາວ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເຖິງວ່າໄລຍະຜ່ານມາ ສະຖາບັນເລືອດແຫ່ງຊາດ ຈະໄດ້ຈັດກິດຈະກຳເພື່ອປຸກລະດົມການບໍລິຈາກເລືອດໃນຮູບແບບຕ່າງໆ ລວມເຖິງໃນໂອກາດສຳຄັນຢ່າງຕໍ່ເນື່ອງ, ແຕ່ປະລິມານເລືອດທີ່ໄດ້ຮັບບໍລິຈາກໄດ້ປະມານ 50 ສ່ວນຮ້ອຍ ເມື່ອທຽບກັບຄວາມຕ້ອງການຕົວຈິງໃນການຕອບສະໜອງເລືອດໃຫ້ກັບໂຮງໝໍແຫ່ງຕ່າງໆ ພາຍໃນນະຄອນຫຼວງວຽງຈັນ. 2025 ນີ້ເນາະ ການຕອບສະໜອງເລືອດນີ້ກໍຍັງບໍ່ທັນໄດ້ພຽງພໍຄວາມຕ້ອງການເທື່ອ, ໝາຍຄວາມວ່າພວກເຮົາກະປຸກລະດົມບໍລິຈາກເລືອດຢ່າງຕໍ່ເນື່ອງ, ແຕ່ວ່າການຮັບບໍລິຈາກເລືອດມາຫັ້ນ ແມ່ນຍັງບໍ່ໄດ້ຕາມເປົ້າໝາຍທີ່ວາງໄວ້ເທື່ອ. ຄືໃນ 3 ເດືອນທີ່ຜ່ານມານີ້ເນາະ ການຮັບບໍລິຈາກເລືອດກໍບັນລຸແຕ່ 73 ເປີເຊັນຂອງແຜນການເທົ່ານັ້ນ. ສະນັ້ນຈຶ່ງເຫັນໄດ້ວ່າການຕອບສະໜອງເລືອດນີ້ກໍຍັງບໍ່ເປັນໄປຕາມທີ່ຄວາມຕ້ອງການຕາມຄົນເຈັບເທື່ອ. ມັນບົ່ງບອກໃຫ້ເຫັນວ່າ ໃນເມື່ອຄົນເຈັບມາຮັບ ຫຼືວ່າມາຕ້ອງການຢາກໄດ້ເລືອດໄປປະກອບສ່ວນເຂົ້າໃນການປິ່ນປົວຫັ້ນ ກໍຈະມີຄວາມຫຍຸ້ງຍາກ ຍ້ອນວ່າເລືອດສຳຮອງພວກເຮົາຍັງບໍ່ມີ, ໂດຍສະເພາະແມ່ນຫຼັງ ໃນສະພາບປີໃໝ່ທີ່ຜ່ານມານີ້ ກໍເຫັນວ່າການຕອບສະໜອງເລືອດກໍຍິ່ງມີຄວາມຫຍຸ້ງຍາກສົມຄວນ, ເນື່ອງຈາກວ່າຄົນເຈັບທີ່ຕ້ອງການແມ່ນສູງ ແລະກະຄວາມຕ້ອງການແມ່ນສູງ, ແຕ່ວ່າການຕອບສະໜອງເລືອດ ຜູ້ມາບໍລິຈາກເລືອດກໍຍັງຕ່ຳຢູ່. ການບໍລິຈາກເລືອດຖືເປັນໜຶ່ງໃນການສະແດງນ້ຳໃຈແຫ່ງຄວາມມີມະນຸດສະທຳ, ສະແດງໃຫ້ເຫັນເຖິງການມອບຄຸນຄ່າແກ່ຊີວິດຂອງຄົນຄົນໜຶ່ງ ຕໍ່ກັບຄົນທີ່ເຮົາອາດຈະຮູ້ຈັກ ຫຼື ບໍ່ຮູ້ຈັກ, ເພາະປັດຈຸບັນຍັງບໍ່ທັນມີໂຮງງານໃດໃນໂລກທີ່ສາມາດຜະລິດເລືອດໄດ້. ມີແຕ່ຄົນເຮົາເທົ່ານັ້ນທີ່ສາມາດບໍລິຈາກເລືອດເພື່ອຊ່ວຍເຫຼືອຄົນເຈັບ. ດັ່ງນັ້ນ, ທຸກຄົນໃນສັງຄົມຕ້ອງມີສ່ວນຮ່ວມສະໝັກໃຈໃນການບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນ. ຈາກການສົນທະນາກັບທ່ານ ອະດິສັກ ສີດາວົງ ຮອງຫົວໜ້າພະແນກລາຍການວິທະຍຸກະຈາຍສຽງແຫ່ງຊາດລາວ, ໜຶ່ງໃນຜູ້ບໍລິຈາກເລືອດດ້ວຍຄວາມສະໝັກໃຈ ໃຫ້ຮູ້ວ່າ, ຕາມຄວາມຄິດສ່ວນຕົວແລ້ວ, ການບໍລິຈາກເລືອດເປັນການໃຫ້ທີ່ດີທີ່ສຸດ, ຈຶ່ງເຮັດໃຫ້ເຫັນຄວາມສຳຄັນເຂົ້າຮ່ວມກິດຈະກຳບໍລິຈາກເລືອດ, ເຊິ່ງນັບແຕ່ມື້ທີ່ເລີ່ມບໍລິຈາກຈົນມາເຖິງປັດຈຸບັນ ໄດ້ບໍລິຈາກເລືອດດ້ວຍຄວາມສະໝັກໃຈມາແລ້ວເກືອບ 50 ຄັ້ງ. ບໍລິຈາກເລືອດກໍເຮັດໃຫ້ເຮົາສຸຂະພາບແຂງແຮງຄືເກົ່າແຫຼະເນາະ, ເພາະວ່າຜ່ານມາກໍເຂົ້າໃຈຜິດຄືກັນ, ຄືກັບຫຼາຍໆຄົນຄິດວ່າການບໍລິຈາກເລືອດຈະເຮັດໃຫ້ບໍ່ສະບາຍ, ຈ່ອຍບໍ ຫຼືວ່າບໍ່ມີເຫື່ອມີແຮງ. ແທ້ຈິງແລ້ວແມ່ນຄວາມເຂົ້າໃຈຜິດເນາະ. ເຖິງວ່າເຮົາຈະມາບໍ່ບໍລິຈາກເລືອດກໍຢ່າ, ເລືອດເຮົາກໍຕາຍໄປໃນທຸກມື້ທຸກວັນຢູ່ແລ້ວ. ຄັນຊັ້ນມາບໍລິຈາກເລືອດ ສຸຂະພາບເຮົາຈະແຂງແຮງຄືເກົ່າ. ເຮົາກະເຮັດຕາມຫຼັກການສາກົນເນາະ ວ່າປະລິມານເທົ່າໃດທີ່ອອກໄປເນາະ 250 ຊີຊີບໍ 300 ຊີຊີ ແບບຊີ້ນະ ບວກກັບນ້ຳຢາທີ່ຢູ່ໃນຖົງຫັ້ນແລ້ວເນາະ. ຫຼັງຈາກບໍລິຈາກແລ້ວ ເຮົາກະພັກຜ່ອນໜ້ອຍໜຶ່ງ ດື່ມນ້ຳ. ມື້ບໍລິຈາກນີ້ເຮົາກະບໍ່ໄປຫຼິ້ນກິລາ ແບບຊີ້ ພັກຜ່ອນ ເຮົາກະແຂງແຮງຄືເກົ່າ. ແຕ່ກ່ອນເຮົາຈະມາບໍລິຈາກ ເຮົາກະຕ້ອງນອນໃຫ້ມັນອີ່ມ ຢ່າງໜ້ອຍກະ 6-7 ຊົ່ວໂມງ ກິນເຂົ້າເຊົ້າ ແບບຊີ້ນະ ບໍ່ໃຫ້ດື່ມແອລກໍຮໍເນາະ. ຂ້າພະເຈົ້າກະໝັ່ນມາເລື້ອຍໆເດ້, ແຕ່ມາເບິ່ງ ແລ້ວກະເອົາໄປໂຄສະນາ ແລ້ວກະໄປເວົ້າລະດົມ. ແມ້ກະທັ່ງຄອບຄົວຂ້າພະເຈົ້າກະມາບໍລິຈາກເລືອດ, ລູກກະສອງຄົນ ແລ້ວກະທັງເມຍນຳເນາະ. ພວກເຮົາກະບໍລິຈາກເລືອດເປັນຄອບຄົວທີ່ໃຫ້ຄວາມສຳຄັນກ່ຽວກັບວຽກງານນີ້, ເພາະວ່າຊີວິດຄົນເຮົາມັນກະເວລາເຈັບເປັນກໍຕ້ອງການເລືອດແມ່ນບໍ່? ຖ້າວ່າເລືອດບໍ່ພຽງພໍ ຊີວິດກໍບໍ່ປອດໄພ, ຖ້າມາມີເລືອດພຽງພໍ ຊີວິດກໍປອດໄພ. ຈັ່ງຊັ້ນວ່າຢາກຂໍຮ້ອງທຸກຄົນມາບໍລິຈາກເລືອດນຳກັນ. ອີງຕາມແຜນການເຄື່ອນໄຫວປຸກລະດົມການບໍລິຈາກເລືອດ ປີ 2025 ສະຖາບັນເລືອດແຫ່ງຊາດໄດ້ວາງຄາດໝາຍສູ້ຊົນໃຫ້ໄດ້ເລືອດທັງໝົດ 80,400 ຖົງ. ເລືອດທີ່ໄດ້ຮັບບໍລິຈາກຈະຜ່ານຂັ້ນຕອນການກວດກາ ກ່ອນຈະສະໜອງໃຫ້ກັບຄົນເຈັບໜັກທີ່ຕ້ອງການເລືອດຢູ່ໂຮງໝໍແຫ່ງຕ່າງໆ. ສຳລັບທ່ານທີ່ສະໝັກໃຈບໍລິຈາກເລືອດ ຈະຕ້ອງເປັນຜູ້ທີ່ມີສຸຂະພາບແຂງແຮງດີ, ອາຍຸແຕ່ 17 ປີຂຶ້ນໄປ, ມີນ້ຳໜັກບໍ່ຫຼຸດ 45 ກິໂລກຣາມ. ສ່ວນສະຖານທີ່ບໍລິຈາກເລືອດ ແມ່ນສາມາດຕິດຕໍ່ໃຫ້ການບໍລິຈາກເລືອດໄດ້ຕະຫຼອດ 24 ຊົ່ວໂມງ ທີ່ສະຖາບັນເລືອດແຫ່ງຊາດ ຢູ່ບ້ານສີສະເກດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ຫຼື ສາມາດບໍລິຈາກເລືອດໄດ້ທີ່ສະຖາບັນເລືອດແຕ່ລະແຂວງໃນຂອບເຂດທົ່ວປະເທດ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຮູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ຈາກນີ້ໄປຈະພັກ ແລະ ເຄົາລົບທຸງຊາດກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວໄລຍະທີສອງ. ທຸງຊາດລາວ ແມ່ນສັນຍະລັກແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ກັບມາຕິດຕາມຊົມການລາຍງານຂ່າວຕື່ມອີກຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 P4G ຄັ້ງທີ 4 ທີ່ນະຄອນຫຼວງຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 16 ເມສາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະໄດ້ເຂົ້າຮ່ວມພິທີເປີດກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ຫຼື P4G ຄັ້ງທີ 4 ທີ່ຮ່າໂນ້ຍ ສາທາລະນະລັດສັງຄົມນິຍົມຫວຽດນາມ. ໃນນາມແຂກຂອງປະທານກອງປະຊຸມກໍຄືສາທາລະນະລັດສັງຄົມນິຍົມຫວຽດນາມ. ກອງປະຊຸມຈັດຂຶ້ນພາຍໃຕ້ຫົວຂໍ້ ການເປັນຄູ່ຮ່ວມມືສາກົນເພື່ອການຫັນປ່ຽນສີຂຽວທີ່ມີຄວາມກວມລວມ, ຍືນຍົງ, ນະວັດຕະກຳ ແລະ ປະຊາຊົນເປັນແກ່ນກາງ. ໂດຍການເປັນປະທານຂອງທ່ານ ຟາມມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ມີບັນດາຫົວໜ້າລັດຖະບານ, ການນຳຂັ້ນສູງ ແລະ ຜູ້ຕາງໜ້າທາງການຈາກບັນດາປະເທດຕ່າງໆ, ບັນດາອົງການຈັດຕັ້ງສາກົນ ແລະ ພາກທຸລະກິດເຂົ້າຮ່ວມຫຼາຍກວ່າ 400 ທ່ານ. ໃນພິທີເປີດກອງປະຊຸມຢ່າງເປັນທາງການ, ທ່ານ ໂຕ ເລິມ ເລຂາທິການໃຫຍ່ພັກຄອມມູນິດຫວຽດນາມ ໄດ້ກ່າວສຸນທອນພົດ ເປັນທິດທາງໃຫ້ແກ່ການປຶກສາຫາລືຕໍ່ກອງປະຊຸມຄັ້ງນີ້. ພ້ອມນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດຂຶ້ນກ່າວປາໄສໃນພິທີເປີດກອງປະຊຸມ, ໂດຍໄດ້ຢ້ຳຄືນຄວາມເອົາໃຈໃສ່ຂອງລັດຖະບານລາວ ຕໍ່ແນວຄິດການເຕີບໂຕສີຂຽວ ເພື່ອເປັນແນວທາງໃນການພັດທະນາເສດຖະກິດສັງຄົມຂອງປະເທດ, ກໍຄືການບັນລຸເປົ້າໝາຍການພັດທະນາແບບຍືນຍົງ, ຄຽງຄູ່ກັບການປົກປັກຮັກສາສິ່ງແວດລ້ອມ. ພ້ອມທັງໄດ້ແຈ້ງໃຫ້ກອງປະຊຸມຮັບຊາບກ່ຽວກັບຍຸດທະສາດພາຍໃນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄວາມພະຍາຍາມຂອງລັດຖະບານລາວ ໃນການຈັດຕັ້ງປະຕິບັດຍຸດທະສາດການເຕີບໂຕສີຂຽວ ແລະ ແຜນງານທີ່ກ່ຽວຂ້ອງໃຫ້ມີຄວາມສອດຄ່ອງກັບແຜນພັດທະນາແຫ່ງຊາດໂດຍລວມ. ເຖິງວ່າສາທາລະນະລັດປະຊາທິປະໄຕປະຊາຊົນລາວ ຈະເປັນໜຶ່ງໃນປະເທດນ້ອຍ, ກໍຄືປະເທດດ້ອຍພັດທະນາ ແລະ ບໍ່ມີຊາຍແດນຕິດກັບທະເລ, ມີຄວາມຫຍຸ້ງຍາກ ແລະ ຂໍ້ຈຳກັດຫຼາຍດ້ານກໍຕາມ, ທ່ານນາຍົກລັດຖະມົນຕີຍັງໄດ້ອະທິບາຍເພີ່ມຕື່ມ ການແກ້ໄຂຂໍ້ຫຍຸ້ງຍາກ, ເຊິ່ງລັດຖະບານລາວໄດ້ຮ່ວມກັບພາກທຸລະກິດ ແລະ ປະຊາຊົນ ສຸມໃສ່ພັດທະນາປະເທດໂດຍການຫັນເປັນສີຂຽວ ຕາມຍຸດທະສາດການເຕີບໂຕສີຂຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ເຖິງປີ 2030. ໂດຍສະເພາະແມ່ນການສົ່ງເສີມການມີສ່ວນຮ່ວມຂອງຊາວກະສິກອນ, ຊາວຜູ້ອອກແຮງງານ ແລະ ພາກທຸລະກິດ ໃນວຽກງານການພັດທະນາ ໂດຍການຫັນນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການຜະລິດກະສິກຳແບບຍືນຍົງ ແລະ ການນຳໃຊ້ພະລັງງານສະອາດ. ພ້ອມທັງຮຽກຮ້ອງມາຍັງບັນດາຄູ່ຮ່ວມມື ແລະ ວົງຄະນະຍາດສາກົນ ກໍຄືປະເທດສະມາຊິກ ກໍຄືປະເທດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ສືບຕໍ່ເພີ່ມທະວີການຮ່ວມມື ແລະ ການສະໜັບສະໜູນ ເພື່ອຮັດແຄບຄວາມແຕກໂຕນທາງດ້ານການພັດທະນາ ແລະ ເປີດໂອກາດໃນການຖ່າຍທອດເຕັກໂນໂລຊີ ແລະ ນະວັດຕະກຳ ໃຫ້ປະເທດຕ່າງໆໄດ້ພັດທະນາໄປພ້ອມໆກັນ. ພ້ອມທັງຢ້ຳຄືນຄວາມໝາຍໝັ້ນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນການຈັດຕັ້ງປະຕິບັດຍຸດທະສາດການເຕີບໂຕສີຂຽວຢ່າງສະເໝີຕົ້ນສະເໝີປາຍ ແລະ ຈະສືບຕໍ່ຮ່ວມມືກັບບັນດາປະເທດ ແລະ ຄູ່ຮ່ວມພັດທະນາ ໃນການຈັດຕັ້ງປະຕິບັດການເຕີບໂຕສີຂຽວ ເພື່ອຊຸກຍູ້ການບັນລຸເປົ້າໝາຍການພັດທະນາແບບຍືນຍົງ. ທ່ານນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ສືບຕໍ່ໃນການເຂົ້າຮ່ວມກອງປະຊຸມຄົບຄະນະລະດັບສູງຂອງກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030. ໃນໂອກາດກອງປະຊຸມສຸດຍອດຄູ່ຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 PCG ຄັ້ງທີ 4 ນີ້ ພາຍໃຕ້ຫົວຂໍ້ ການເປັນຄູ່ຮ່ວມມືສາກົນເພື່ອການຫັນປ່ຽນສີຂຽວທີ່ມີຄວາມກວມລວມ, ຍືນຍົງ, ນະວັດຕະກຳ ແລະ ມີປະຊາຊົນເປັນແກນກາງ. ໃນມື້ວັນທີ 16 ເມສາ 2025 ນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ກໍໄດ້ສືບຕໍ່ໃນການເຂົ້າຮ່ວມກອງປະຊຸມຄົບຄະນະລະດັບສູງ, ເຊິ່ງໄດ້ຈັດຂຶ້ນພາຍໃຕ້ການເປັນປະທານຂອງທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີບັນດານາຍົກລັດຖະມົນຕີຂອງບັນດາປະເທດສະມາຊິກ PCG, ການນຳຂັ້ນສູງ ແລະ ຜູ້ຕາງໜ້າຂອງທາງການຈາກບັນດາປະເທດຕ່າງໆ ເຂົ້າຮ່ວມຫຼາຍກວ່າ 200 ທ່ານ. ກົນໄກການຮ່ວມມືເພື່ອການເຕີບໂຕສີຂຽວ ແລະ ເປົ້າໝາຍສາກົນ 2030 ຫຼື PCG ນີ້ ແມ່ນຂໍ້ລິເລີ່ມຂອງລັດຖະບານດັນມາກ ທີ່ໄດ້ຖືກປະກາດໃນປີ 2017 ແລະ ກໍໄດ້ມີການຮັບການກໍ່ຕັ້ງຂຶ້ນຢ່າງເປັນທາງການໃນປີ 2018 ໂດຍມີເຈັດປະເທດສະມາຊິກ ກໍຄື ດັນມາກ, ຊີເລ, ເມັກຊິກ, ຫວຽດນາມ, ສາທາລະນະລັດເກົາຫຼີ, ເອທິໂອເປຍ ແລະ ເຄນຍາ, ເຊິ່ງໄດ້ຮັບການຊ່ວຍເຫຼືອຈາກບັນດາອົງການຈັດຕັ້ງສາກົນ. ປັດຈຸບັນ PCG ແມ່ນມີສະມາຊິກທັງໝົດແມ່ນ 12 ປະເທດ. ຈຸດປະສົງຂອງການກໍ່ຕັ້ງກົນໄກດັ່ງກ່າວນີ້ ກໍເພື່ອເປັນເວທີໃນການຊຸກຍູ້ການຮ່ວມມືຂ້າມຂະແໜງການ, ກໍຄືການຮ່ວມມືພາກລັດ, ພາກເອກະຊົນ, ລວມທັງສົ່ງເສີມການມີສ່ວນຮ່ວມຂອງອົງການຈັດຕັ້ງພົນລະເຮືອນ ຫຼື CSO ແນໃສ່ໃນການລະດົມແນວຄວາມຄິດ ແລະ ການຊອກຫາແນວທາງແບບໃໝ່ ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ແລະ ພັດທະນາ ພາຍໃຕ້ສັນຍາປາຣີ ລວມທັງແນວຄວາມຄິດຂອງການເຕີບໂຕສີຂຽວ, ໂດຍໄດ້ສຸມໃສ່ຫ້າເປົ້າໝາຍການພັດທະນາແບບຍືນຍົງ ກໍຄື ເປົ້າໝາຍທີ 2 ລຶບລ້າງຄວາມອຶດຫິວ, ເປົ້າໝາຍທີ 6 ແມ່ນມີນ້ຳດື່ມທີ່ສະອາດ ແລະ ສຸຂະອະນາໄມ, ເປົ້າໝາຍທີ 7 ແມ່ນມີພະລັງງານທີ່ສະອາດ ແລະ ທຸກຄົນສາມາດເຂົ້າເຖິງ, ເປົ້າໝາຍທີ 11 ການສ້າງຕົວເມືອງ ແລະ ຊຸມຊົນໃຫ້ມີຄວາມຍືນຍົງ ແລະ ເປົ້າໝາຍທີ 12 ສົ່ງເສີມການອຸປະໂພກບໍລິໂພກ ແລະ ການຜະລິດຢ່າງມີຄວາມຮັບຜິດຊອບ. ນອກຈາກນັ້ນ PCG ກໍຍັງເປັນເວທີໃນການຂົນຂວາຍ ແລະ ຊອກຫາແຫຼ່ງທຶນ ເພື່ອສະໜອງໃຫ້ແກ່ບັນດາປະເທດທີ່ກຳລັງພັດທະນາ ໃນການຈັດຕັ້ງການຜັນຂະຫຍາຍນະໂຍບາຍແຫ່ງຊາດຂອງຕົນ ກ່ຽວກັບການເຕີບໂຕສີຂຽວ ແນໃສ່ໃນການບັນລຸເປົ້າໝາຍການພັດທະນາແບບຍືນຍົງ. ກອງປະຊຸມສຸດຍອດ PCG ນີ້ແມ່ນໄດ້ຈັດຂຶ້ນທຸກໆ 2 ປີ, ເຊິ່ງກອງປະຊຸມຄັ້ງທີ 1 ແມ່ນຈັດຂຶ້ນໃນປີ 2018 ຢູ່ທີ່ດັນມາກ, ຄັ້ງທີ 2 ແມ່ນຈັດຂຶ້ນໃນປີ 2021 ຈັດຂຶ້ນໃນຮູບແບບທາງໄກ ໂດຍການເປັນເຈົ້າພາບຂອງສາທາລະນະລັດເກົາຫຼີ, ຄັ້ງທີ 3 ແມ່ນຈັດຂຶ້ນໃນປີ 2023 ທີ່ໂຄລົມເບຍ ແລະ ຄັ້ງທີ 4 ແມ່ນຈັດຂຶ້ນຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວບໍ່ແມ່ນປະເທດສະມາຊິກຂອງ PCG ແຕ່ກໍໄດ້ເຂົ້າຮ່ວມໃນນາມແຂກຂອງປະທານກອງປະຊຸມ ກໍຄືປະເທດເຈົ້າພາບສາທາລະນະລັດສັງຄົມນິຍົມຫວຽດນາມ. ນອກຈາກນີ້, ນອກຈາກການເຂົ້າຮ່ວມກອງປະຊຸມແລ້ວ, ຄະນະຜູ້ແທນນາຍົກລັດຖະມົນຕີກໍຍັງໄດ້ຢ້ຽມຊົມການວາງສະແດງສິນຄ້າ, ເຕັກໂນໂລຊີ ແລະ ນະວັດຕະກຳ ເພື່ອສົ່ງເສີມການພັດທະນາຕາມທິດສີຂຽວທີ່ໄດ້ຈັດຂຶ້ນໃນໄລຍະກອງປະຊຸມດັ່ງກ່າວນີ້. ພ້ອມດຽວກັນນີ້, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເຂົ້າຢ້ຽມຄຳນັບ ແລະ ພົບປະກັບການນຳຂັ້ນສູງພັກ ລັດ ສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030. ໃນລະຫວ່າງວັນທີ 16 ຫາ 17 ເມສາ 2025 ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງເຂົ້າຢ້ຽມຄຳນັບທ່ານ ເລືອງ ເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ແລະ ພົບປະກັບທ່ານ ເຈີນ ແທງ ເມິນ ປະທານສະພາແຫ່ງຊາດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເຂົ້າຮ່ວມກອງປະຊຸມສຸດຍອດຄູ່ຮ່ວມມືເພື່ອການພັດທະນາສີຂຽວ ແລະ ເປົ້າໝາຍສາກົນ 2030 ຢູ່ທີ່ນະຄອນຫຼວງຮ່າໂນ້ຍ ຫວຽດນາມ. ໃນການສົນທະນາ, ນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ຕາງໜ້າພັກ, ລັດ ແລະ ປະຊາຊົນລາວ ເວົ້າລວມ, ເວົ້າສະເພາະຄອບຄົວສີພັນດອນ ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງໝົດຈິດໝົດໃຈມາຍັງພັກ, ລັດ ແລະ ປະຊາຊົນຫວຽດນາມ ທີ່ໄດ້ໄວ້ອາໄລລະດັບຊາດເປັນເວລາ 2 ວັນ ແຕ່ວັນທີ 4 ຫາ 5 ເມສາ 2025 ຕໍ່ການຈາກໄປຢ່າງບໍ່ມີວັນຫວນກັບຄືນມາຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິເສດໄດ້ແຕ່ງຕັ້ງຄະນະຜູ້ແທນຂັ້ນສູງສຸດເດີນທາງໄປເຂົ້າຮ່ວມໄວ້ອາໄລ ແລະ ເຂົ້າຮ່ວມພິທີຊາປະນະກິດສົບລະດັບຊາດໃນວັນທີ 7 ເມສາ 2025. ໂອກາດດຽວກັນນີ້, ທ່ານ ສອນໄຊ ສີພັນດອນ ຍັງໄດ້ພົບປະສອງຝ່າຍກັບທ່ານ ຟາມ ມິງຈິງ ນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສອງຝ່າຍໄດ້ຕີລາຄາສູງຕໍ່ບັນດາໝາກຜົນທີ່ສອງພັກ, ສອງລັດ ແລະ ປະຊາຊົນສອງຊາດຍາດມາໄດ້ ພາຍໃຕ້ການຊີ້ນຳນຳພາອັນສະຫຼາດສ່ອງໃສຂອງແຕ່ລະພັກ, ໂດຍສະເພາະແມ່ນການຈັດຕັ້ງປະຕິບັດຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ ເພື່ອເປັນພື້ນຖານສຳຄັນ ແລະ ເປັນການປະກອບສ່ວນໃຫ້ແກ່ການກະກຽມການຈັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຄັ້ງທີ 14 ຂອງພັກຄອມມູນິດຫວຽດນາມ ທີ່ຈະມີຂຶ້ນໃນຕົ້ນປີ 2026. ສອງຝ່າຍຍັງໄດ້ແຈ້ງໃຫ້ກັນຊາບບາງສະພາບທີ່ພົ້ນເດັ່ນ ກໍຄືເຫດການສຳຄັນຕ່າງໆທີ່ຈະມີຂຶ້ນໃນປີ 2025 ເຊິ່ງເປັນປີທີ່ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດຂອງສອງປະເທດ. ບັນດາກິດຈະກຳສຳຄັນຕ່າງໆ ຈະເປັນການໂຄສະນາ ແລະ ເຜີຍແຜ່ມູນເຊື້ອຄວາມເປັນມາ ແລະ ຄວາມໝາຍຄວາມສຳຄັນຂອງສາຍພົວພັນພິເສດທີ່ມີໜຶ່ງບໍ່ມີສອງໃນໂລກ. ສອງຝ່າຍໄດ້ມີຄວາມເປັນເອກະພາບສູງ ແລະ ຕີລາຄາວ່າການພົວພັນຮ່ວມມືສອງຝ່າຍໃນໄລຍະຜ່ານມາມີໝາກຜົນສູງ ແລະ ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ, ມີການພົບປະແລກປ່ຽນຄະນະຜູ້ແທນແຕ່ລະຂັ້ນສູນກາງຮອດທ້ອງຖິ່ນຢ່າງເປັນປົກກະຕິ, ໂດຍເນັ້ນປະສິດທິພາບ ແລະ ຄຸນນະພາບຫຼາຍຂຶ້ນ. ພິເສດສອງຝ່າຍຍັງໄດ້ພ້ອມກັນປຶກສາຫາລື ແລະ ຕີລາຄາຄືນການຈັດຕັ້ງປະຕິບັດໝາກຜົນຂອງຂໍ້ຕົກລົງສອງກົມການເມືອງຂອງສອງພັກ, ກໍຄືຜົນຂອງກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ໄດ້ຈັດຂຶ້ນຕົ້ນເດືອນມັງກອນ 2025 ແລະ ເປັນເອກະພາບກັນໃນກອງປະຊຸມດັ່ງກ່າວ, ໂດຍສະເພາະແມ່ນບັນດາໂຄງການທີ່ຮ່ວມມືມີລັກສະນະຍຸດທະສາດຕ່າງໆ. ນອກຈາກນີ້ສອງຝ່າຍຍັງໄດ້ແລກປ່ຽນທັດສະນະ ແລະ ຄວາມຄິດເຫັນບາງບັນຫາໃນພາກພື້ນ ແລະ ສາກົນທີ່ສອງຝ່າຍມີຄວາມສົນໃຈ. ມາຕໍ່ດ້ວຍຂ່າວກອງປະຊຸມເຊື່ອມຊຶມເອກະສານປັບປຸງກົງຈັກການຈັດຕັ້ງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງມື້ວັນທີ 18 ເມສາ 2025 ນີ້ ທີ່ຫໍວັດທະນະທຳແຫ່ງຊາດ ນະຄອນຫຼວງວຽງຈັນ. ໂດຍການເຂົ້າຮ່ວມເປັນປະທານຂອງທ່ານ ທອງສະລິດ ມັງໜໍ່ເມກ ເລຂາທິການສູນກາງພັກ, ຫົວໜ້າຫ້ອງວ່າການສູນກາງພັກ, ຄະນະຮັບຜິດຊອບປັບປຸງກົງຈັກການຈັດຕັ້ງ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍຄະນະບໍລິຫານງານພັກ, ສະມາຊິກພັກ, ພະນັກງານ ແລະ ແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອເຊື່ອມຊຶມບັນດານິຕິກຳກ່ຽວກັບການປັບປຸງກົງຈັກການຈັດຕັ້ງ, ສ້າງຄວາມເປັນເອກະພາບທາງດ້ານແນວຄິດໃຫ້ກັບທາງຄະນະພັກ, ຄະນະນຳ, ຕະຫຼອດຮອດສະມາຊິກພັກ, ພະນັກງານທົ່ວກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໃຫ້ຮັບຮູ້ເຂົ້າໃຈ, ເຫັນໄດ້ເຖິງເຫດຜົນ ແລະ ຄວາມຈຳເປັນທີ່ຕ້ອງປັບປຸງກົງຈັກການຈັດຕັ້ງໃນຄັ້ງນີ້ ແລະ ເພື່ອແຈ້ງໃຫ້ຊາບກ່ຽວກັບຄະນະຮັບຜິດຊອບການໂອນວຽກງານສື່ມວນຊົນ ກໍຄືວຽກງານຖະແຫຼງຂ່າວ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ໃນໂອກາດດັ່ງກ່າວນີ້, ທ່ານນາງ ສວນສະຫວັນ ວິຍະເກດ ກໍໄດ້ລາຍງານເຖິງສະພາບການຈັດຕັ້ງປະຕິບັດວຽກງານພັກ, ພະນັກງານຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ ຕໍ່ກອງປະຊຸມ. ສື່ມວນຊົນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປັດຈຸບັນແມ່ນຢູ່ພາຍໃຕ້ການຄຸ້ມຄອງຂອງກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ໂດຍມີກົມສື່ມວນຊົນທີ່ມີພາລະບົດບາດໃນການຮັບຜິດຊອບໃນການປະຕິບັດຕາມກົດໝາຍວ່າດ້ວຍສື່ມວນຊົນສະບັບປັບປຸງປີ 2016 ເຊິ່ງກົມສື່ມວນຊົນແມ່ນມີໜ້າທີ່ອອກໃບອະນຸຍາດ, ກວດກາເນື້ອຫາ, ຕິດຕາມການເຄື່ອນໄຫວ ແລ້ວລາຍງານຕໍ່ຄະນະນຳກະຊວງເປັນແຕ່ລະໄລຍະຢ່າງເປັນປົກກະຕິ, ໂດຍທິດທາງສູງສຸດ ຈາກທາງພັກປະຊາຊົນປະຕິວັດລາວ. ສື່ແມ່ນປະກອບມີສາມປະເພດ ກໍຄືສື່ຂອງລັດ, ສື່ເອກະຊົນ ແລະ ສື່ທ້ອງຖິ່ນ, ເຊິ່ງການຄຸ້ມຄອງພາຍໃຕ້ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຜ່ານກົມສື່ມວນຊົນ ແມ່ນເຮັດໃຫ້ມີການປະສານງານທີ່ມີລະບົບ. ສື່ທຸກປະເພດແມ່ນຕ້ອງໄດ້ມີການສົ່ງລາຍງານເປັນປະຈຳ ແລະ ແຜນການດຳເນີນງານໃຫ້ກັບທາງກົມຢ່າງເປັນປົກກະຕິຕາມການກຳນົດໄວ້, ເຮັດໃຫ້ມີຄວາມເປັນລະບຽບໃນການຄຸ້ມຄອງ ແລະ ຕິດຕາມກວດກາການເຄື່ອນໄຫວຢ່າງມີປະສິດທິພາບ. ສື່ທັງໝົດແມ່ນສາມາດປະຕິບັດຕາມທິດທາງຂອງພັກໄດ້ຢ່າງສອດຄ່ອງ, ຮັບປະກັນການເຜີຍແຜ່ຂໍ້ມູນທີ່ສະໜັບສະໜູນການປົກຄອງຂອງລັດ, ຂອງພັກລັດ, ການພັດທະນາປະເທດ ແລະ ການສ້າງຄວາມສາມັກຄີພາຍໃນຊາດ. ກອງປະຊຸມໃນຄັ້ງນີ້, ບັນດາຜູ້ເຂົ້າຮ່ວມແມ່ນໄດ້ພ້ອມກັນຮັບຟັງການໂອ້ລົມຂອງທ່ານ ທອງສະລິດ ມັງໜໍ່ເມກ, ໄດ້ຮັບຟັງການເຜີຍແຜ່ເຊື່ອມຊຶມບັນດາເນື້ອໃນເອກະສານ, ມະຕິຕ່າງໆ ວ່າດ້ວຍການປັບປຸງກົງຈັກການຈັດຕັ້ງ, ມະຕິວ່າດ້ວຍການຮັບຮອງເອົາການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ຄຳແນະນຳ, ແຈ້ງການລາຍຊື່ຄະນະຮັບຜິດຊອບກ່ຽວກັບການໂອນວຽກສື່ມວນຊົນ, ພ້ອມທັງຍົກຍ້າຍບຸກຄະລາກອນອອກຈາກກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄປຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ທັງໝົດນີ້ຄືການລາຍງານຂ່າວພາກຄ່ຳປະຈຳວັນຈາກຫ້ອງຂ່າວໂທລະພາບແຫ່ງຊາດ. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ. ມາຮອດນີ້ ໂຄສົກທັງສອງ ພ້ອມກັບລ່າມພາສາມື ແລະ ທີມຂ່າວ ລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.